ເອົາ ສະບາຍດີເນາະ ບັນດາເພື່ອນໆຢູ່ໃນກຸ່ມ. ມີບາງຄົນຖາມວ່າ ເຮັດແນວໃດ ຢາກໃຫ້ໄດ້ຮູບຂຶ້ນເທິງໜ້າເນາະ ໜ້າຂອງຄີບອດຂອງໃຜມັນ ຢາກໄດ້ຮູບຕົວເອງເຂົ້າເນາະ. ວິທີແກ້ໄຂໄຟລ໌ຮູບ ເຮົາໄປແກ້ໄຂຢູ່ຈຸດໃດ? ຕອນນີ້ເຮົາກໍມີຄລິບມານຳສະເໜີເນາະ ໃຫ້ບັນດາເພື່ອນໆຜູ້ທີ່ຍັງບໍ່ທັນຮູ້ຈັກເຮັດ. ກ່ອນອື່ນໝົດ ໃຫ້ເຮົາມີໂປຣແກຣມນີ້ກ່ອນເນາະ, ໄປດາວໂຫຼດເອົາໂປຣແກຣມນີ້ມາໃສ່ໃນຄອມພິວເຕີ ເປັນໂປຣແກຣມ Format Family ເປັນໂປຣແກຣມຕັດຕໍ່ວິດີໂອ ແລ້ວກໍເປັນໂປຣແກຣມຕັດຕໍ່ເພງ MP3 MP4 ທົ່ວໄປເນາະ. ສະນັ້ນເຮົາໄປຕິດຕາມນຳກັນເລີຍ. ກ່ອນອື່ນເຮົາກໍເຂົ້າໄປໃນໂປຣແກຣມ. ຫຼັງຈາກໄດ້ໂປຣແກຣມ ເປີດໜ້າໂປຣແກຣມແບບນີ້ຂຶ້ນມາແລ້ວເນາະ ໃຫ້ເຮົາເຂົ້າໄປທີ່ຕັດຕໍ່ຮູບພາບເນາະ. ມັນຈະມີຕັດຕໍ່ຮູບພາບ, ຕັດຕໍ່ MP3 ແລ້ວກໍຕັດຕໍ່ວິດີໂອ. ໃຫ້ເຮົາໄປຕັດຕໍ່ຮູບພາບເນາະ. ຄລິກຂຶ້ນມາແລ້ວມັນກໍຈະເຫັນໜ້າຕາແບບນີ້ຂຶ້ນມາ. ຖ້າເຮົາຈະໄປແປງໄຟລ໌ເປັນ JPEG ຫຼືວ່າເປັນຮູບພາບທົ່ວໄປກໍບໍ່ໃຊ້ໄດ້ເນາະ, ເປັນ PNG ກໍໃຊ້ບໍ່ໄດ້, ICO ກໍໃຊ້ບໍ່ໄດ້ເນາະ. ໃຫ້ເຮົາໄປທີ່ BMP ເປັນໄຟລ໌ທີ່ນ້ອຍເນາະ, ເຂົ້າໄປ. ຫຼັງຈາກເຂົ້າໄປແລ້ວ ໃຫ້ເຮົາໄປເລືອກເອົາຮູບໃດຮູບໜຶ່ງທີ່ເຮົາມັກເນາະ ທີ່ເຮົາຈະເອົາມາຕັດຕໍ່ເຂົ້າໃນຈໍຂອງຄີບອດເນາະ, ເປັນຮູບຂອງເຮົາບໍ ຫຼືວ່າຮູບພາບທຳມະຊາດຫຍັງຕ່າງໆ ທີ່ເຮົາຈະເອົາເຂົ້າມາ. ໃຫ້ເຮົາເຂົ້າໄປ ຄລິກເຂົ້າໄປ ແລ້ວໃຫ້ເຮົາໄປເລືອກເອົາເປັນຮູບເນາະ. ຍົກຕົວຢ່າງເຊັ່ນ ຈະເອົາຮູບນີ້ ຈະເອົາຮູບນີ້ຂຶ້ນມາເນາະ, ເຮົາຄລິກເຂົ້າໄປ ແລ້ວມັນກໍຈະເດ້ງຂຶ້ນມາແບບນີ້ເນາະ. ໃຫ້ເຮົາກົດໄປໂອເຄ. ຫຼັງໂອເຄແລ້ວ ມັນກໍຈະອອກມາເປັນໜ້າຕ່າງແບບນີ້ອອກມາເນາະ, ແລ້ວໃຫ້ເຮົາໄປຄລິກກົດເຂົ້າປຸ່ມສາມຫຼ່ຽມສີຂຽວໆນີ້ ກົດ. ໂອ້ ສຽງດັງໄປເນາະ. ຫຼັງຈາກນັ້ນ ຖືວ່າ ຖ້າວ່າມັນເປັນສີຂຽວ ຖືວ່າມັນສຳເລັດເນາະ, ເຮົາກໍອອກຈາກໂປຣແກຣມໄປ ຄລິກອອກໄປ. ແລ້ວເຮົາກໍໄປຊອກບ່ອນຮູບທີ່ເຮົາເຊບໄວ້ເມື່ອກີ້ເນາະ. ອັນນີ້ຂ້າພະເຈົ້າເຊບໄວ້ທາງໜ້າເດັສທັອບເນາະ, ຈະເປັນຮູບນີ້ທີ່ມັນອອກມາເນາະ. ຫຼັງຈາກອອກມາໄດ້ແລ້ວ ເຮົາກໍເອົາ USB ໄປໂຫຼດອອກຈາກຄອມພິວເຕີເນາະ, ໄປໂຫຼດອອກຈາກຄອມພິວເຕີ. ໃຫ້ເຮົາດາວໂຫຼດເຂົ້າ USB ເນາະ, USB ທີ່ວ່າເຮົາກຽມໄວ້ ໂຫຼດເຂົ້າໄປເລີຍ. ຫຼັງຈາກໄດ້ມາແລ້ວ ໄຟລ໌ຮູບທີ່ເຮົາໂຫຼດມາເມື່ອກີ້ ມັນກໍຈະຂຶ້ນມາເປັນແບບນີ້ເນາະ, ໄຟລ໌ຮູບນີ້ເນາະ. ແລ້ວໃຫ້ເຮົາປົດອອກຈາກ USB ປົດອອກຈາກ USB. ຫຼັງຈາກນັ້ນ ຫຼັງຈາກເຮົາໂຫຼດຂໍ້ມູນເຂົ້າ USB ເປັນທີ່ລຽບຮ້ອຍເນາະ, ໂຫຼດຂໍ້ມູນເຂົ້າ USB ເປັນທີ່ລຽບຮ້ອຍ ໃຫ້ເພື່ອນໆ ໂອ້ ເອົາ USB ນີ້ເຂົ້າໄປສຽບກັບເຄື່ອງເຮົາເລີຍເນາະ. ຫຼັງຈາກສຽບແລ້ວ ໜ້າຕາມັນຈະອ່ານເປັນ USB ຂຶ້ນມາ ແລ້ວກໍໃຫ້ເພື່ອນໆເຂົ້າໄປກົດທີ່ເມນູນີ້. ມັນຈະຂຽນວ່າເມນູຟັງຊັນເນາະ, ນີ້ແຫຼະເມນູນີ້ ກົດເຂົ້າໄປ. ທຳອິດມັນກໍຈະຂຶ້ນມາໜ້າຕາແບບນີ້ເນາະ. ຫຼັງຈາກຂຶ້ນມາໜ້າຕາແບບນີ້ແລ້ວ ເມນູທີໜຶ່ງ ທີ່ມັນຂຽນເນາະ ຈະບໍ່ແມ່ນ ໃຫ້ທ່ານໄປເລືອກ ກົດໄປທາງຂ້າງເນາະ ໄປທາງຂ້າງຂວາ ເລືອກໄປເປັນເມນູທີສອງ ແລ້ວໃຫ້ເຂົ້າມາເມນູນີ້ເນາະ. ກົດເຂົ້າໄປ ປຶບ ແລ້ວມັນຈະອອກໜ້ານີ້ຂຶ້ນມາ. ຫຼັງຈາກອອກໜ້ານີ້ຂຶ້ນມາ ໃຫ້ທ່ານໄປກົດທີ່ເມນູທີ່ໃກ້ຄຽງກັບຕົວ G ເນາະ. ກົດເຂົ້າໄປ. ຫຼັງຈາກກົດເຂົ້າໄປ ມັນຈະເຫັນເປັນຮູບພາບຂອງເຄື່ອງຂຶ້ນມາເນາະ. ໃຫ້ເຮົາໄປທຳການກົດເລື່ອນມາທີ່ USB ເນາະ ແລະ ໃຫ້ເຮົາໄປກົດເບິ່ງໜ້າທີ່ເຮົາເຊບຂໍ້ມູນໄວ້ ຈະເປັນໜ້າໜຶ່ງ ໜ້າສອງ ໜ້າສາມເນາະ ແລ້ວແຕ່ USB ຂອງທ່ານມີຂໍ້ມູນຫຼາຍຫຼືໜ້ອຍ. ເຮົາໄປກົດເຂົ້າໄປ ເຮົາຈະເຫັນຮູບພາບທີ່ເຮົາຂຶ້ນມາເມື່ອກີ້ບໍ່? ຕົວນີ້ເນາະ ຈະເປັນລະຫັດນີ້ເນາະ ທີ່ເຮົາຕັດມາເປັນໂປຣແກຣມທີ່ຈະເອົາເຂົ້າເນາະ ຂຶ້ນຮູບ. ເຮົາກົດເຂົ້າໄປເລີຍ ກົດປຶບເນາະ. ຫຼັງຈາກກົດເປັນສີເຫຼືອງແລ້ວ ໃຫ້ເຮົາ exit ອອກໄປເບິ່ງໜ້າຕ່າງຄີບອດເຮົາທີ່ເມື່ອກີ້ມັນປ່ຽນໄປບໍ່? ແລ້ວມັນກໍຈະເຫັນຮູບເນາະ ເຫັນຮູບຂຶ້ນມາໃນໜ້າຈໍຂອງເຮົາແບບນີ້. ຖ້າເຮົາເອົາຮູບຂອງເຮົາ ມັນກໍຈະເປັນຮູບຂອງເຮົາຂຶ້ນມາເນາະ. ຖ້າເຮົາເອົາເປັນຮູບພາບທຳມະຊາດຕ່າງໆ ມັນກໍຈະເປັນຮູບພາບທຳມະຊາດຕ່າງໆຂຶ້ນມາເນາະ. ເອົາ ອັນນີ້ຝາກໄວ້ໃຫ້ກັບຜູ້ທີ່ຍັງບໍ່ທັນຮູ້ເດີ. ຂອບໃຈ ຂອບໃຈ. ຖ້າທ່ານໃດຖືກໃຈ ຝາກກົດໄລ ກົດແຊ ກົດຕິດຕາມແດ່ເດີເນາະ ແລ້ວກໍຄອມເມັນມາເນາະ ຢາກໃຫ້ເຮັດກ່ຽວກັບປຸ່ມໃດ. ຂໍຂອບໃຈເນາະ ຝາກກົດຕິດຕາມແດ່ເດີ.